ເປັນຫຍັງລາວເປັນແບັດເຕີຣີແຫ່ງອາຊີ ແຕ່ຄ່າໄຟຟ້າພັດແພງຂຶ້ນ? ສະບາຍດີທ່ານຜູ້ຊົມ ແລະ ຜູ້ຟັງທຸກທ່ານ. ປະເທດ ສປປ ລາວ ເປັນທີ່ຮູ້ຈັກກັນດີໃນນາມແບັດເຕີຣີແຫ່ງອາຊີ Battery of Asia ເພາະວ່າພວກເຮົາມີສັກກະຍະພາບໃນການຜະລິດກະແສໄຟຟ້າຈາກພະລັງງານນ້ຳທີ່ສູງຫຼາຍ ດ້ວຍການສ້າງເຂື່ອນໄຟຟ້າຫຼາຍສິບແຫ່ງໃນທົ່ວປະເທດ. ເປົ້າໝາຍນີ້ແມ່ນເພື່ອສົ່ງອອກໄຟຟ້າໄປຂາຍໃຫ້ປະເທດເພື່ອນບ້ານ ເພື່ອສ້າງລາຍຮັບເງິນຕາຕ່າງປະເທດເຂົ້າປະເທດ. ແຕ່ໃນໄລຍະຜ່ານມາ, ປະຊາຊົນລາວຫຼາຍຄົນຮູ້ສຶກຕົກໃຈກັບໃບບິນຄ່າໄຟຟ້າທີ່ເພີ່ມຂຶ້ນສູງເກືອບ 50% ໃນບາງຄອບຄົວ. ມັນເກີດຫຍັງຂຶ້ນ? ເປັນຫຍັງປະເທດທີ່ຜະລິດໄຟຟ້າໄດ້ມະຫາສານຄືເຮົາ ຈຶ່ງຕ້ອງມາຈ່າຍຄ່າໄຟແພງເກືອບເທົ່າກັບລາຍໄດ້ສະເລ່ຍຕໍ່ເດືອນ? ປັດໄຈຫຼັກທີ່ເຮັດໃຫ້ຄ່າໄຟຟ້າແພງ. ສາເຫດຫຼັກໆທີ່ເຮັດໃຫ້ຄ່າໄຟຟ້າພາຍໃນປະເທດເຮົາເພີ່ມຂຶ້ນຢ່າງຮຸນແຮງ ບໍ່ໄດ້ແມ່ນຍ້ອນການຂຶ້ນລາຄາພື້ນຖານຢ່າງດຽວ, ແຕ່ມັນກ່ຽວຂ້ອງກັບບັນຫາເສດຖະກິດມະຫາພາກຂອງຊາດເຮົາໂດຍກົງ. ໜຶ່ງ, ພາລະໜີ້ສິນຕ່າງປະເທດ ແລະ ການອ່ອນຄ່າຂອງເງິນກີບ. ການລົງທຶນມະຫາສານ, ລັດຖະບານໄດ້ກູ້ຢືມເງິນເປັນສະກຸນເງິນຕ່າງປະເທດ ເຊັ່ນ ໂດລາສະຫະລັດ, ເງິນບາດ ເພື່ອມາສ້າງໂຄງການເຂື່ອນໄຟຟ້າຕ່າງໆ. ເມື່ອເຂື່ອນສ້າງສຳເລັດ, ລາວຕ້ອງສົ່ງຄືນໜີ້ເຫຼົ່ານັ້ນຕາມສັນຍາ. ວິກິດຄ່າເງິນກີບ. ໃນຊ່ວງຫຼາຍປີທີ່ຜ່ານມາ, ຄ່າເງິນກີບໄດ້ອ່ອນຄ່າລົງຢ່າງຕໍ່ເນື່ອງ ແລະ ຮຸນແຮງເມື່ອທຽບໃສ່ເງິນຕາຕ່າງປະເທດ. ສິ່ງນີ້ເຮັດໃຫ້ພາລະໜີ້ສິນທີ່ລັດຖະບານຕ້ອງຈ່າຍຄືນນັ້ນເພີ່ມສູງຂຶ້ນຫຼາຍເທົ່າຕົວເມື່ອຄິດເປັນເງິນກີບ. ການໂຍນພາລະໃຫ້ປະຊາຊົນ. ເພື່ອຫາລາຍໄດ້ສະກຸນເງິນຕາຕ່າງປະເທດ ແລະ ເພື່ອຫຼຸດຜ່ອນການຂາດທຶນສະສົມຂອງລັດວິສາຫະກິດໄຟຟ້າລາວ EDL, ລັດຖະບານຈຳເປັນຕ້ອງປັບເພີ່ມອັດຕາຄ່າໄຟຟ້າພາຍໃນປະເທດ ເພື່ອໃຫ້ຜູ້ຊົມໃຊ້ໄຟຟ້າພາຍໃນຊ່ວຍກັນແບກຮັບຕົ້ນທຶນທີ່ສູງຂຶ້ນນີ້. ນີ້ຄືເຫດຜົນຫຼັກ. ສອງ, ການສຸມໃສ່ການສົ່ງອອກ. ໄຟສ່ວນຫຼາຍແມ່ນເພື່ອຂາຍ. ໄຟຟ້າທີ່ຜະລິດໄດ້ຈາກເຂື່ອນສ່ວນໃຫຍ່ ຫຼາຍກວ່າສອງໃນສາມ ຖືກກຳນົດໄວ້ເພື່ອສົ່ງອອກຂາຍໃຫ້ປະເທດເພື່ອນບ້ານຕາມສັນຍາ, ເຊິ່ງມັກຈະເປັນສັນຍາທີ່ຈ່າຍເປັນເງິນຕາຕ່າງປະເທດ. ບໍ່ໄດ້ນຳໃຊ້ພາຍໃນໃຫ້ເຕັມສ່ວນ. ເຖິງແມ່ນວ່າຈະມີໄຟຟ້າຫຼາຍ, ແຕ່ລາຄາທີ່ຂາຍໃຫ້ປະຊາຊົນພາຍໃນປະເທດ ບໍ່ໄດ້ຄິດໄລ່ຈາກຕົ້ນທຶນການຜະລິດພະລັງງານນ້ຳທີ່ລາຄາຖືກເທົ່ານັ້ນ, ແຕ່ຕ້ອງລວມເອົາຕົ້ນທຶນທາງດ້ານການເງິນ, ຄ່າກູ້ຢືມເຂົ້າໄປນຳ. ສາມ, ຄວາມຕ້ອງການໃຊ້ໄຟຟ້າພາຍໃນເພີ່ມຂຶ້ນ. ການນຳໃຊ້ເຄື່ອງໃຊ້ໄຟຟ້າ, ການພັດທະນາເສດຖະກິດ ແລະ ສະພາບອາກາດທີ່ຮ້ອນຂຶ້ນ ເຮັດໃຫ້ຄວາມຕ້ອງການໃຊ້ໄຟຟ້າຂອງຄົວເຮືອນ ແລະ ທຸລະກິດຕ່າງໆເພີ່ມສູງຂຶ້ນ, ໂດຍສະເພາະແມ່ນການນຳໃຊ້ເຄື່ອງປັບອາກາດ ແລະ ເຄື່ອງໃຊ້ໄຟຟ້າອື່ນໆ. ອັນນີ້ກໍເປັນອີກປັດໄຈໜຶ່ງທີ່ເຮັດໃຫ້ໃບບິນສູງຂຶ້ນຕາມອັດຕາການໃຊ້ງານ. ບົດສະຫຼຸບ. ສະນັ້ນ, ຄ່າໄຟຟ້າທີ່ແພງຂຶ້ນໃນ ສປປ ລາວ ຈຶ່ງບໍ່ແມ່ນເລື່ອງບັງເອີນ, ແຕ່ເປັນຜົນພວງຈາກວິກິດເສດຖະກິດມະຫາພາກ ທີ່ເຮັດໃຫ້ຄ່າເງິນກີບອ່ອນຄ່າ ແລະ ພາລະໜີ້ສິນຕ່າງປະເທດທີ່ກ່ຽວພັນກັບໂຄງການພະລັງງານຕ້ອງເພີ່ມຂຶ້ນຢ່າງຫຼີກລ່ຽງບໍ່ໄດ້. ການປັບຂຶ້ນຄ່າໄຟຟ້າຈຶ່ງເປັນຄວາມພະຍາຍາມຂອງລັດຖະບານທີ່ຈະບໍລິຫານຈັດການໜີ້ສິນກ້ອນໃຫຍ່ນີ້, ແຕ່ມັນກໍໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວຢ່າງໜັກໜ່ວງໃນເວລານີ້.